ສະບາຍດີເນາະ, ມື້ນີ້ໄດ້ມີໂອກາດມາທ່າແຂກ ກໍເລີຍມາແວ່ນະມັດສະການພະທາດສີໂຄດຕະບອງເນາະ. ຕອນນີ້ເປັນເດີ່ນທາງນອກ ເຂົ້າໄປແລ້ວເມື່ອກີ້ນີ້ເນາະ ຫຼືວ່າພະທາດເມືອງເກົ່າເນາະ ທີ່ເຮົາຮູ້ກັນເນາະ. ແຕ່ມື້ນີ້ໄດ້ມານຳຄັນນີ້ເນາະ ປະນາວາລາແຫຼະ ເອົາໂຕນິສັນເທີລາມາເນາະ ຊິມາເລາະຫາຜູ້ທີ່ສົນໃຈເນາະ ນິສັນເທີລາຢູ່ທ່າແຂກເນາະ. ກະວ່າຊິມາສັກ 7 ມື້ນະ ຈັ່ງຊິກັບສະຫວັນເນາະ. ໂຕທີ່ເຮົາເຫັນຢູ່ນີ້ເປັນນິສັນເທີລາໂຕເລີ່ມຕົ້ນເນາະ. ໂຕນີ້ຊິຕົບແຕ່ງຮຽບຮ້ອຍເນາະ ຕົບແຕ່ງເປັນບໍດີ້ຄິດເນາະ ໃຫ້ຮຽບຮ້ອຍແລ້ວເນາະ. ໂຕນີ້ເຮົາຂາຍແບບນີ້ເລີຍເນາະ ເບັດເສັດແບບນີ້ເລີຍເນາະ ຢູ່ທີ່ 47,900 ຫຼຽນເນາະ. ເນາະ ໂຕນີ້ຊິເປັນລຸ້ນເລີ່ມຕົ້ນຂອງນິສັນເທີລາ. ນິສັນເທີລາຢູ່ບ້ານເຮົາຈະມີນຳກັນຢູ່ສອງລຸ້ນເນາະ ແຕ່ວ່າຢູ່ໄທເຂົາເຈົ້າມີນຳກັນຢູ່ສາມລຸ້ນເນາະ. ແຕ່ຂອງເຮົາຈະມີແຕ່ລຸ້ນ V ກັບ VL ເນາະ. ໂຕນີ້ເປັນ V V ເປັນໂຕເລີ່ມຕົ້ນ ໂຕທຳມະດາເນາະ ໂຕ 4x2 ເນາະ. ລາຄາໂປຣໂມຊັນ ຍັງເປັນຂາຍເປັນລາຄາໂປຣໂມຊັນຢູ່ນະ. ອັນຈິງເທີລາເຂົ້າມາໃນລາວເຮົາກະດົນພໍສົມຄວນເນາະ ເຄິ່ງປີໄດ້ ໄດ້ເຄິ່ງປີເນາະ. ຮູ້ສຶກວ່າເລີ່ມເປີດໂຕເປັນທາງການແມ່ນວັນທີ 7 ເດືອນ 12 2018 ເນາະ ຢູ່ສູນນິສັນລາວເນາະ ຢູ່ວຽງຈັນເນາະ. ຫັ້ນ ໂຕນີ້ຊິເປັນຈັກ 2500 ເນາະ ຂອງລາວເຮົາຈະເປັນຈັກ 2500 ແມ່ນຈັກໂຕດຽວທີ່ຢູ່ໃນນາວາລາເນາະ. ສ່ວນອອບຊັນໄທຂອງເຂົາເຈົ້າຈະເປັນຈັກ 2300 ຂອງເຂົາຊິເປັນເທີໂບຄູເນາະ. ໂຕນີ້ຊິເປັນເທີໂບ 1800 ເນາະ ຫຼືວ່າເປັນ VGS ເທີໂບເນາະ. ໂຕນີ້ຈັກມາໂຕດຽວກັນກັບໂຕທັອບເນາະ ໂຕທັອບຈະເປັນລຸ້ນ VL ເນາະ. ໂຕນັ້ນເຮົາຂາຍກັນຢູ່ທີ່ 51,900 ເນາະ ກະຍັງເປັນລາຄາໂປຣໂມຊັນຊ່ວງເປີດຕົວຢູ່ເນາະ ແຕ່ຍັງບໍ່ທັນປັບຂຶ້ນປັບລົງເທື່ອເນາະ ບໍ່ຮູ້ວ່າມັນຊິປັບຂຶ້ນຫຼືປັບລົງເນາະ. ສະນັ້ນໂຕນີ້ໃຫ້ແຮງມ້າມາຢູ່ທີ່ 190 ເນາະ ແຮງບິດກໍໃຫ້ມາ 450 ນັ້ນ. ໂຕນີ້ຟີລລິ້ງການຂີ່ຄ່ອນຂ້າງດີເນາະ ເປັນນິສັນເທີລາ ຊ່ວງລ່າງເປັນຄອຍສະປຣິງຫ້າລິງເນາະ ເປັນໄຟລິງເນາະ. ເພາະນັ້ນຂີ່ທາງມາສະຫວັນມາທ່າແຂກເນາະ ຄື້ນມັນຫຼາຍ ແຕ່ວ່າການກະໂດດການຫຍັງຕ່າງໆ ມັນຕັດຄື້ນໄດ້ດີເນາະ ກໍຟີລລິ້ງການຂີ່ດີພໍສົມຄວນເນາະ. ຕອນນີ້ເຮົາຍັງບໍ່ທັນໃສ່ເຂັມໄມເທື່ອເນາະ ເຮົາຖອດເຂັມໄມແລ່ນເນາະ. ຕອນນີ້ ອັນນັ້ນຟີລລິ້ງການຂີ່ມັນຊິບໍ່ເຕັມຮ້ອຍ ເພາະວ່າລະບົບການທຳງານຕ່າງໆຂອງມັນຈະທຳງານໄດ້ຢູ່ປະມານ 50 ເປີເຊັນເນາະ. ດຽວເຮົາມາເບິ່ງທາງໃນມັນເນາະ ວ່າມັນເປັນແນວໃດ ລົດທີ່ມັນຖອດເຂັມໄມແລ້ວເຮົາແລ່ນເນາະ. ລົດທີ່ຖອດເຂັມໄມເນາະ ມັນຊິເຫັນແຈ້ງເຕືອນອີ່ຫຍັງຕ່າງໆຢູ່ນີ້ ເຫັນບໍ່? ທາງລະບົບເບກກະເນາະ ລະບົບການຊົງໂຕ VDC ກະບໍ່ໄດ້ທຳງານເນາະ ລະບົບເບກກະເນາະ ກະບໍ່ໄດ້ທຳງານເນາະ ເຕັມທີ່. ເພາະນັ້ນໂຕນີ້ເຮົາແລ່ນໃນເນາະ ເຮົາແລ່ນທີ່ວ່າບໍ່ໄດ້ໃສ່ເຂັມໄມເນາະ ເຮົາບໍ່ໄດ້ສຽບເຂັມໄມເນາະ ເຮົາແລ່ນໄດ້ຢູ່ປະມານ 120 ໄດ້ເນາະ ສະຫວັນທ່າແຂກເນາະ 120 101 ເນາະ ຖືວ່າຍັງຊົງໂຕໄດ້ດີຢູ່ເນາະ. ຖ້າຢາກໄດ້ຟີລລິ້ງການຂີ່ດີໆ ຂີ່ແບບບໍ່ຕີງເລີຍເນາະ ເຮົາສຽບເຂັມໄມ ເຮົາແລ່ນໄດ້ 140 ໄດ້ເນາະ ໂຕນີ້.